ຈະຝາກໃຫ້ທາງລາວບ່າວ ພີ່ນ້ອງເອີຍ. ໂທ້ເນາະ ສະບາຍດີ ສະບາຍດີເນາະ. ອຸ້ຍ ຄືຫຼາຍແທ້. ບໍ່ຫຼາຍປານໃດ ໃຫ້ພວກລາວບ່າວແບ່ງກັນ. ໃຫ້ລາວບ່າວແບ່ງກັນສີ່ຄົນບໍ່? ໂດຍ. ບ່າວບຸນບ້ານປ່າ ບ່າວບຸນສາລະວັນເນາະ. ໂດຍ. ແລ້ວກໍບ່າວເຜິ້ງເຂີຍຫຼ້າເນາະ. ໂດຍ. ໂອ້ ພີ່ນ້ອງເອີຍເນາະ ດຽວລາວບ່າວເມືອແບ່ງກັນເອງກໍໄດ້ດອກເນາະ. ໂດຍ. ອໍ ຕ້ອງໄປຫາ ໂອ້ຍ ມີແຕ່ຍອດໃຫຍ່ອັນນີ້ ພີ່ນ້ອງເອີຍ. ອໍ ອັນນີ້ມັນຊອດແລ້ວ ໂຕນີ້ມັນໃຫຍ່ໂພດ. ປາດ ເບິ່ງນີ້. ໃຜໄດ້ໂຕນີ້ ໃຜໄດ້ໂຕນີ້? ແມ່ເຮົາ ນ້ອງທາຍ ນ້ອງທາຍບໍ່ໄດ້ນີ້. ໂດຍ. ໂອ້ຍ ມັນສ່ຳກະໂຕນ້ອງເພິ່ນນີ້ໄດ໋. ຍຸບເບິ່ງຢູ່ລູກຫຼ້າ ຍຸບເບິ່ງຢູ່. ໂດຍ ໂດຍ ອ້າຍເນາະ. ໂອ້ຍ ພີ່ນ້ອງເອີຍເນາະ. ເອົາ ອ້າຍຈັບຢູ່ໄໝ? ເຈົ້າ ເມືອປະກ່ອນເດີອ້າຍເດີ. ເດີນທາງປະກ່ອນມື້ນີ້ ເບິດເວລາແລ້ວພີ່ນ້ອງເອີຍເນາະ. ກະ ມີທຸກຄົນນີ້ແຫຼະ ທຸກທີມງານ. ໄປ ພຸ້ນແຫຼະ ຢູ່ເລີຍ ໂຍນຂຶ້ນເລີຍເນາະ ໄດ້ບໍ່? ປຶບ ອຶບ ໂອ້ໂທ້. ໂອ້ ປະຕູເພິ່ນລົງມືເອງເລີຍນີ້ ພີ່ນ້ອງເອີຍເນາະ. ປີນຫຼັງຄາ ຕອກເຫຼັກຕະປູ ຕຳໆ ຢູ່ທາງນັ້ນເນາະ. ໂອ້ ລາວເຮັດເຮືອນຄົວເອງລາວເລີຍ ພີ່ນ້ອງເອີຍ. ເຮັດສຽງລຶ້ມຕຶ້ມຕັ້ມຢູ່ບາດທີນີ້ ພີ່ນ້ອງເອີຍເນາະ. ເອົາເນາະ ຫຼັງຈາກບ່າວຈັນພາພີ່ພານ້ອງໄປເບິ່ງທີ່ເບິ່ງທາງຂອງນ້ອງເພິ່ນຮຽບຮ້ອຍ ພີ່ນ້ອງເອີຍ. ໂອ້ ງົດງາມເນາະ. ເມື່ອແປ້ເມື່ອແປງ ເມື່ອສຸຂີ້ຍຸງຂີ້ເຫຍື້ອອອກແລ້ວ ງາມ ພີ່ນ້ອງເອີຍເນາະ. ອ່ອງຕ່ອງຢູ່ແປນເອີດເຕີດ ພີ່ນ້ອງເອີຍ. ໂອ້ຍເນາະ. ເອົາ ຂໍຂອບມຸກຂອບໃຈເດີ ທາງຜູ້ຫຼັກຜູ້ໃຫຍ່ໃຈດີ ພີ່ນ້ອງເອີຍເນາະ ຈາກທາງບ່າວບຸນບ້ານປ່າເນາະ ທີ່ເພິ່ນໄດ້ຊົດຊ່ວຍເຂົ້າມາວ່າຊັ້ນຊະ ແປງທີ່ແປງທາງໃຫ້ນ້ອງເພິ່ນເນາະ. ເອົາ ມື້ນີ້ທາງບ່າວຈັນກ່ອນຊິເດີນທາງກັບບ້ານ ນ້ອງເພິ່ນຢາກໃຫ້ມາຫາກ່ອນວ່າຊັ້ນ ພີ່ນ້ອງເອີຍ. ນ້ອງເພິ່ນມີຂອງຢາກເອົາໃຫ້ເນາະ ຕັ້ງມຸກຕັ້ງໃຈພາກັນໄປຫາຕັ້ງແຕ່ເຊົ້າມືດພຸ້ນວ່າຊັ້ນ ພີ່ນ້ອງເນາະ. ມີຜິສັງເດ້ ພີ່ນ້ອງເອີຍເນາະ. ທາງບ່າວຈັນກໍບໍ່ເອົາກໍໄດ້ວ່າຊັ້ນ ພີ່ນ້ອງ ແຕ່ວ່າເພິ່ນບໍ່ຍອມເນາະ ເພິ່ນຢາກໃຫ້ວ່າຊັ້ນ ພີ່ນ້ອງເອີຍ. ພີ່ ອັນນີ້ຕັດພາບມາທາງບ້ານຫຼັງເກົ່າຂອງນ້ອງເພິ່ນ ພີ່ນ້ອງເອີຍເນາະ ທີ່ເກົ່າເພິ່ນ. ກະລຸ້ນກັນເນາະ ພີ່ນ້ອງ ວ່າຊິໄດ້ຍົກຍ້າຍໄປພຸ້ນມື້ໃດ ກະຈັ່ງວ່າກັນອີກ ພີ່ນ້ອງ. ນັ່ງສະດຸສະລ້ອຍແທ້ອັນນີ້ເນາະ. ສະບາຍດີ. ມັນຮ້ອນຕອນທ່ຽງເນາະອ້າຍເນາະ. ໂດຍ ໂດຍ. ອໍ ພີ່ນ້ອງເອີຍ ນັ່ງກັນເປື້ອຢູ່. ໃສເດ້ ພີ່ນ້ອງເອີຍ ນ້ອງເພິ່ນມີໄປສັງເນາະໃຫ້ນີ້ເນາະ. ໂຕເພິ່ນຄຸມຫຼັງຄາ ນີ້ ເພິ່ນຄຸມອັນວ່າຮູມັນຮົ່ວເນາະ ກະຖືວ່າປອດໄພບາດນີ້ ພີ່ນ້ອງເອີຍເນາະ. ໃສ ມີອີ່ຫຍັງເນາະອີ່ຫຼ້າເນາະ ຢາກຈະຝາກໃຫ້ທາງລາວບ່າວ ພີ່ນ້ອງເອີຍ. ໂທ້ເນາະ ສະບາຍດີ ສະບາຍດີເນາະ. ອຸ້ຍ ຄືຫຼາຍແທ້. ບໍ່ຫຼາຍປານໃດ ໃຫ້ພວກລາວບ່າວແບ່ງກັນ. ໃຫ້ລາວບ່າວແບ່ງກັນສີ່ຄົນບໍ່? ໂດຍ. ບ່າວບຸນບ້ານປ່າ ບ່າວບຸນສາລະວັນເນາະ. ໂດຍ. ແລ້ວກໍບ່າວເຜິ້ງເຂີຍຫຼ້າເນາະ. ໂດຍ. ໂອ້ ພີ່ນ້ອງເອີຍເນາະ. ດຽວລາວບ່າວເມືອແບ່ງກັນເອງກໍໄດ້ດອກເນາະ. ໂດຍ. ອໍ ຕ້ອງໄປຫາ ໂອ້ຍ ມີແຕ່ຍອດໃຫຍ່ອັນນີ້ ພີ່ນ້ອງເອີຍ. ອໍ ອັນນີ້ມັນຊອດແລ້ວ ໂຕນີ້ມັນໃຫຍ່ໂພດ. ປາດ ເບິ່ງນີ້. ໃຜໄດ້ໂຕນີ້ ໃຜໄດ້ໂຕນີ້? ແມ່ເຮົາ ນ້ອງທາຍ ນ້ອງທາຍບໍ່ໄດ້ນີ້. ໂດຍ. ໂອ້ຍ ມັນສ່ຳກະໂຕນ້ອງເພິ່ນນີ້ໄດ໋. ຍຸບເບິ່ງຢູ່ລູກຫຼ້າ ຍຸບເບິ່ງຢູ່ ພາອັນນີ້ຍຸບເບິ່ງຢູ່ ຕັ້ງເບິ່ງຢູ່ເນາະ. ອີ່ຫຼ້າ ເອົາຖືເບິ່ງຢູ່ຫັ້ນເນາະ ມັນສ່ຳກະໂຕເຈົ້າເດ້. ອັນນີ້ຂອງຝາກນ້ອງເພິ່ນນີ້ ພີ່ນ້ອງເອີຍເນາະ. ໂທ້ ເຈົ້າເອົາບໍ່ເອົາເລີຍມາ. ມີບໍ່? ເອົາກະເປົາອັນຂາດໆກໍໄດ້ລູກ ອັນໂຕນັ້ນເອົາໄວ້ ເອົາໃສ່ນີ້ເລີຍເນາະ. ໂດຍ ບໍ່ມີຫຍັງ. ຝາກໃຫ້ພວກບ່າວມີແຕ່ໜໍ່ໄມ້ ມີແຕ່ຝາກໃຫ້ລາວບ່າວໜໍ່ໄມ້. ເອົາ ດຽວອັນໃສ່ໜິບໝາກລະເບີດໃສ່ກ່ອນ ພໍໄດ້ຍິນສຽງເພິ່ນກ່ອນຊິກັບບ້ານ ພີ່ນ້ອງເອີຍເນາະ. ເຂືອໝົດ ນ້ຳຖ້ວມແລ້ວ. ມະເຂືອເບິດແລ້ວ. ໂອ້ຍ ພໍແລ້ວ ສ່ຳນີ້ກໍໄດ້ລູກເອີຍເນາະ. ຂອບມຸກຂອບໃຈຫຼາຍໆແລ້ວ. ເຂົ້າກຸດກໍບໍ່ມີ. ມີແຕ່ຍອດງາມໆ ອັນນີ້ເນາະ. ໂດຍ ຈັກວ່າເພິ່ນເລືອກໃຫ້ແຕ່ຍອດງາມບໍ່ຈັກອີ່ລະ. ເອົາໄວ້ກິນນຳແດ່ເດີ. ບໍ່ເປັນຫຍັງ ຂ້ອຍກິນຕະຫຼອດ ຂ້ອຍກິນຕະຫຼອດ. ເນາະ ພີ່ນ້ອງເນາະ. ອັນນີ້ຂອງຕ້ອນຈາກນ້ອງເພິ່ນ ພີ່ນ້ອງ ນ້ຳໃຈເນາະ. ບໍ່ມີຫຍັງໃຫ້ ມີແຕ່ໜໍ່ໄມ້ນີ້ແຫຼະ ລາວວ່າ ພີ່ນ້ອງເອີຍເນາະ. ໂອ້ຍ ມັນກະຄັກແລ້ວ ເພິ່ນເອີ້ນ ມັນຫຼາຍໜໍ່ໄມ້ເນາະລູກເນາະ. ໜໍ່ໄມ້ຫຍັງແດ່ ຊຸມເຈົ້າເອີ້ນນີ້ ເບິ່ງ. ໜໍ່ໄມ້ໄຜ່. ໜໍ່ໄມ້ບົງເນາະ. ໜໍ່ໄມ້ໄຜ່ ໜໍ່ໄມ້ບົງ ອັນນີ້ໜໍ່ໄມ້ບົງນີ້ ພີ່ນ້ອງເອີຍ ເບິ່ງກັນເດີລູກ. ນີ້ໜໍ່ໄມ້ໄລ່. ໂອ້ ໜໍ່ໄມ້ໄລ່ກໍມີອັນນີ້ເນາະ. ໂອ້ຍ ບໍ່ໄດ້ຫຼາຍ ຫຼາຍແນວມື້ນີ້ເນາະ. ອ້າວ ດຽວລາວບ່າວຊິເມືອແບ່ງກັນເດີຊະເດີ. ໂດຍ ໝາກພິກພ້ອມເນາະ. ໂດຍ ໝາກພິກຢູ່ສວນໝົດນ້ຳຖ້ວມ. ເອົາ ພີ່ນ້ອງເອີຍເນາະ ກະຫຼັງຈາກເສັດສິ້ນການປັບທີ່ດິນລຽບຮ້ອຍ ພີ່ນ້ອງເອີຍເນາະ ກະຊິໄດ້ຕ່າວລາກ່ອນບາດນີ້ ພີ່ນ້ອງເອີຍເນາະ. ກະເບິດເວລາມາຫຼາຍມື້ເນາະ. ໃສ່ເສື້ອບ່າວຈັນຕະຫຼອດເລີຍ ພີ່ນ້ອງເອີຍ. ນ້ອງເພິ່ນເດ້ ຊັກແລ້ວບໍ່? ຍັງບໍ່ໄດ້ຊັກ. ໄວ້ຖືຕອນອາບນ້ຳອາບໃນຕອນແລງເນາະ. ໂດຍ. ພີ່ນ້ອງເອີຍ ເອົາແບ່ງໃຫ້ຕູ້ພໍ່ເພິ່ນແລ້ວບໍ່ ໂຕໃຫຍ່ໆນະເນາະ ຢ້ານວ່າໃສ່ບໍ່ໄດ້. ໂດຍ. ຮະ? ໃສ່ໃຫ້ເຂົາໃສ່ກ່ອນ. ເອົາ ເຂົາເບື່ອນະ ມັນໃຫຍ່ໂພດເດ້ໂຕນັ້ນນະເນາະ. ໃຫຍ່ກໍຢາກໃສ່ກໍດີລະ. ຕ້ອງໃຫ້ພໍ່ເຈົ້າເດີໂຕນັ້ນເນາະ ໂຕໃຫຍ່ໆນະ ພີ່ນ້ອງເອີຍ. ດຽວລາວບ່າວຊິເອົາໃຫ້ໃໝ່ອີກບາດໃດເດີເນາະ. ແບ່ງພໍ່ເຈົ້າໃສ່ອີກໂຕໜຶ່ງເນາະ. ດຽວລາວບ່າວຊິເອົາໃຫ້ອີກບາດໃດ ພີ່ນ້ອງເອີຍ. ເມືອນັບເບິ່ງກ່ອນ ມັນຊິຄູ່ຢູ່ບໍ່ເນາະ. ເພິ່ນສົ່ງມາໃຫ້ ຍັງບໍ່ທັນໄດ້ນັບຊ້ຳ ພີ່ນ້ອງເອີຍເນາະ. ແບ່ງປັນກັນເບິດເດ້ ພີ່ນ້ອງເອີຍເນາະ. ທັງບ່າວເຜິ້ງ ບ່າວອີ່ຫຍັງກະເອົາໃຫ້ເບິດແຫຼະເນາະ. ງາມຢູ່ບໍ່? ງາມ. ງາມເນາະ. ໂດຍ ໃສ່ຢູ່ເຮືອນມັນງາມອີ່ຫຼີ. ໂອ້ຍ ພີ່ນ້ອງເອີຍເນາະ ງາມອີ່ຫຼີ ໃສ່ເສື້ອ ງາມອີ່ຫຼີເນາະ. ໂດຍ. ທີ່ດິນເຈົ້າເດ້ສະ ລູກຫຼ້າເນາະ ເປັນຈັ່ງໃດ ງາມບໍ່? ເບິ່ງ ເພິ່ນແປແປງລຽບຮ້ອຍແລ້ວເນາະ. ງາມ. ງາມເນາະ. ໂດຍ. ບັດທີນີ້ກະພາກັນໄປແປໄປແປງເພີ່ມເຕີມອີກເດີ. ໂດຍ. ເວລາພວກລາວບ່າວບໍ່ຢູ່ກະພາກັນໄປຝັງຫຼັກໃຫ້ມັນໃຫຍ່ເນາະ ຫາຫຼັກໃຫຍ່ໃສ່ໝົ້ງແຈມັນນັ້ນ. ໂດຍ. ເພິ່ນຈັ່ງບໍ່ຍ້າຍ ຈັ່ງບໍ່ມີຄົນຍ້າຍຄົນຫຍັງເດີ. ໄປຝັງໄວ້ຖ້າ ເຮັດຮົ້ວເຮັດແຄຖ້າເນາະ. ໂອ້ ຢາກປູກຕົ້ນຫຍັງລູກ? ຢາກປູກຕົ້ນຫຍັງ? ຕົ້ນໝາກມ່ວງ. ຢາກໄດ້ຕົ້ນໝາກມ່ວງບໍ່? ໂດຍ. ໂຕ ຢາກໄດ້ຫຼາຍຊະນິດເດ້ ເນາະ. ໂດຍ. ໝາກມ່ວງ ໝາກລິ້ນຈີ່ເນາະ. ໂດຍ. ໝາກອັນອີ່ຫຍັງອີກ ໝາກແອັບເປິ້ນເນາະ ຢູ່ພຸ້ນ. ໂອ້ຍ ໝາກແອັບເປິ້ນປູກບໍ່ໄດ້ບ້ານເຮົາ. ລຳໄຍກໍ ລຳໄຍເນາະ. ໂອ້ ພີ່ນ້ອງເອີຍ ມັນເປັນຕົ້ນທີ່ວ່າເພິ່ນເພາະກິ່ງນີ້ ມັນຕ້ອງຢູ່ບ້ານບ່າວຈັນພຸ້ນ ຢູ່ສະຫວັນພຸ້ນແຫຼະ ຖ້າເປັນໄປໄດ້. ຖ້າວ່າລາວບ່າວຜ່ານໄປທາງເພິ່ນຂາຍຕົ້ນໄມ້ລອບໜ້າເດີ. ໂດຍ. ລອບໜ້າລາວບ່າວຊິຊື້ມາຝາກເນາະ. ໂດຍ. ຈັກຕົ້ນສອງຕົ້ນ. ແພງເດ້ພີ່ນ້ອງເອີຍ ຕົ້ນໜຶ່ງກໍແສນປາຍເນາະ ເບ້ຍໜຶ່ງນະ. ແຕ່ວ່າມັນເປັນກິ່ງມັນ ເພິ່ນເຮັດໃຫຍ່ໆໄວ້ໄດ້ ເພິ່ນສະເພາະປູກເລີຍ ປະມານປີສອງປີກໍໄດ້ກິນໂລດ ໝາກມ່ວງກໍໄດ້ເນາະ. ໂດຍ. ຖ້າເຮົາປູກໃນມັນນີ້ ໂອ້ ດົນເນາະ. ພີ່ນ້ອງເອີຍ ເອົ້າ ຍາຍເພິ່ນເປັນຫຍັງຫັ້ນນະ? ນອນຊື່ໆບໍ່? ເປັນໄຂ້. ເປັນໄຂ້. ອາການບໍ່ດີແລ້ວ ເປັນຫວັດເປັນໄອຫັ້ນແຫຼະ. ເອົ້າ ເພິ່ນກິນຢາແລ້ວບໍ່ລູກ? ຊື້ຢາໃຫ້ເພິ່ນກິນແລ້ວບໍ່? ຍັງບໍ່ໄດ້ຊື້. ເອົ້າ ພາກັນໄປຊື້ຢາເດີນີ້ເດີ ຢູ່ຕະຫຼາດ ອັນຫຍັງ ຕະຫຼາດບ້ານດົງພຸ້ນ ພີ່ນ້ອງເອີຍເນາະ. ມີຢູ່ບໍ່ເງິນ? ດຽວລາວບ່າວຊິເອົາເງິນໃຫ້ໄປຊື້ຢາໃຫ້ແມ່ຕູ້ນີ້ເດີ. ໂດຍ. ມີເງິນມາພວກລາວບ່າວໃຫ້ເຮົາແມ່ນ. ຍັງເກັບໄວ້ຢູ່ບໍ່? ໂດຍ. ພີ່ນ້ອງເອີຍເນາະ ອ້າຍ ເກັບເອົາໄວ້ແດ່ ຊື້ລະມັນ ຊື້ແປ້ງນົວແດ່. ຂາຍຢູ່ບໍ່? ອັນເຈົ້າຂາຍຈັກຖົງມື້ນີ້? ບໍ່ໄດ້ຂາຍ. ເອົາໄວ້ໃຫ້ລາວບ່າວເບິດເລີຍມື້ນີ້. ໂດຍ. ໃຫ້ລາວບ່າວກິນ. ອ້າຍ ພີ່ນ້ອງເອີຍເນາະ ທາງອັນວ່າລົດຈຸດຈີເພິ່ນກໍເມືອຮຽບຮ້ອຍເນາະ. ໂດຍ. ຮັບເງິນແລ້ວກໍຍິ້ມເປີຍໆ ເມື່ອກີ້ນີ້ເຫັນຢູ່ພີ່ນ້ອງເອີຍເນາະ. ໂດຍ. ເພິ່ນກໍໄດ້ໃຊ້ເວລາໃນການຫຼຸດກໍບໍ່ໄດ້ດົນພີ່ນ້ອງເອີຍ ປະມານຊົ່ວໂມງໜຶ່ງເນາະ ປະມານຊົ່ວໂມງກວ່າໆ ສຳເລັດເນາະ. ກະຄັກຫຼາຍພີ່ນ້ອງເອີຍ ມີທາງເຂົ້າອີກບາດນີ້ເນາະ. ມີທາງເຂົ້າແລ້ວກະໄປແປະໄປແປງເພີ່ມເຕີມເດີລູກເດີ. ໂດຍ. ເນາະ ມັນຈັ່ງນ້ຳບໍ່ເຊາະ ກ່ອຍທາງນ້ຳທາງຫຍັງມັນໃຫ້ມັນໄປແຕ່ທາງອື່ນ ມັນຈັ່ງບໍ່ຊຸອັນເດີ່ນເຈົ້າເດີ. ໂດຍ. ເນາະ ດີໃຈນຳແຮງໆ ທາງລາວບ່າວກໍໄດ້ ດີໃຈ ເນາະ ດີໃຈອີ່ຫຼີພີ່ນ້ອງເອີຍເນາະ ທີ່ວ່າເຫັນສະພາບພື້ນທີ່ທີ່ດິນຂອງນ້ອງເພິ່ນງົດງາມເນາະ ກະສົມກັບລາຄາຢູ່ ທາງຊ່າງເພິ່ນປັບໃຫ້ພຽງຕ່ອມມ່ອມຢູ່ພີ່ນ້ອງເອີຍເນາະ. ແຮງໆ ດີ ໄດ້ດິນຕົວເອງ ຂອບໃຈທາງພວກລາວບ່າວ ທາງງານມາແວະນ້ອງຕະຫຼອດ ຂອບໃຈແຮງໆ. ຂອບໃຈທາງຜູ້ໃຫຍ່ໃຫ້ຊ່ອຍໃຫ້ນ້ອງ. ຂອບໃຈທາງຜູ້ໃຫຍ່ໃຈດີ ທາງເອື້ອຍໃຈດີແດ່ ທາງ FC. ສ່ວນທາງລາວບ່າວເດີເນາະ ໂດຍ ກະຊິບອກໃຫ້ອີກທີໜຶ່ງ ພີ່ນ້ອງ ໃຫ້ອີກຮອບໜຶ່ງ. ສ່ວນຂອງທາງລາວບ່າວນີ້ຊິມີພໍ່ລຸງໃຈດີເນາະ ເພິ່ນຢູ່ຝັ່ງຕ່າງປະເທດພຸ້ນແຫຼະພີ່ນ້ອງເອີຍເນາະ. ກະຈັກເພິ່ນບອກຢູ່ ຊື່ອັນວ່າເມືອງເພິ່ນເນາະ ຮອບໜ້າເດີ ດຽວລາວບ່າວອັນໄປອ່ານເບິ່ງກ່ອນ. ດຽວຊິມາອ່ານຊື່ເມືອງເພິ່ນ ຊື່ປະເທດເພິ່ນເດີ ໂດຍ ເນາະ. ເພິ່ນບໍ່ປະສົງອອກນາມເພິ່ນວ່າພີ່ນ້ອງເອີຍ. ດຽວຊິເອົາຮູບເພິ່ນໃຫ້ເບິ່ງ ເພິ່ນວ່າໃຫ້ນ້ອງເພິ່ນທັງສອງຄົນເບິ່ງຮູບກໍໄດ້ເນາະ ໂດຍ ບໍ່ເອີ້ນຊື່ກໍຢ່າ ໃຫ້ເບິ່ງຮູບເດີກໍພໍ ເພິ່ນວ່າເນາະ. ໂດຍ ດຽວຊິໃຫ້ເບິ່ງເດີ ເພິ່ນພໍ່ຕູ້ກັບແມ່ຕູ້ເນາະ ໂດຍ ພໍ່ກັບແມ່ ເພິ່ນຢູ່ຮຽງກັນຢູ່ພີ່ນ້ອງ. ດຽວຊິເປີດໃຫ້ເບິ່ງເນາະ. ແລ້ວກະຜູ້ທີສອງນີ້ເປັນຜູ້ໃຈດີຈາກຝັ່ງໄທເນາະ ອ້າຍໃຫຍ່ໃຈດີພີ່ນ້ອງເອີຍ ເພິ່ນບໍ່ປະສົງອອກນາມ ອັນນັ້ນກໍໄດ້ ເພິ່ນສົມທົບມາ 5,000 ບາດເນາະ. ກະເພິ່ນຢູ່ພຸ້ນແຫຼະ ໄປເຮັດວຽກຢູ່ອີ່ຫຍັງພີ່ນ້ອງ ເກົາຫຼີເນາະ. ແລ້ວກະຜູ້ທີສາມນີ້ກໍຄືພີ່ ຫຼ່ຽມເນາະ ຫຼືວ່າເອື້ອຍຫຼ່ຽມເດີ ໂດຍ ແມ່ຫຼ່ຽມກໍໄດ້ ຊຸມເຈົ້າເອີ້ນເດີ ໂດຍ ແມ່ຫຼ່ຽມທີ່ວ່າເພິ່ນສົ່ງເສື້ອມາໃຫ້ຫັ້ນແຫຼະພີ່ນ້ອງເອີຍ. ມີຢູ່ສາມທ່ານເນາະ ທາງລາວບ່າວເປັນສະພານບຸນໃຫ້ເພິ່ນພີ່ນ້ອງເອີຍ. ກະດີອົກດີໃຈເນາະ ຂອບຄຸນ ໂດຍ ຂອບຄຸນເພິ່ນອີກທີໜຶ່ງແດ່ລູກຫຼ້າເນາະ ໂດຍ ທີ່ວ່າເພິ່ນຊົດຊ່ວຍໃຫ້ເຈົ້າໄດ້ດິນເນາະ. ນົບມືຂຶ້ນທັງສອງຄົນເດີ. ເອົາ ພີ່ນ້ອງເອີຍ ທຸກຄລິບເນາະ ຂອບບຸນຂອບຄຸນເພິ່ນກ່ອນພີ່ນ້ອງເອີຍ. ຂອບຄຸນ ຂອບຄຸນເດີ ທາງແມ່ສີຫຼ່ຽມ ທາງຜູ້ໃຫຍ່ໃຈດີ ທາງບ່າວຈັນ ທາງບ່າວຊຽງ ທາງບ່າວບຸນສາລະວັນ ທາງບ່າວບຸນບາງປາ ທາງບ່າວເພິ່ງ ຂອບໃຈອີ່ຫຼີເດີ ໃຫ້ໂຊກດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ອາຍຸຍືນຍືນ ນອນໄດ້ໝື່ນ ຕື່ນໄດ້ແສນໜຶ່ງລ້ານ. ຂອບໃຈເຈົ້າ FC ນີ້ເດີ ກົດໄລກົດແຊ ກົດຕິດຕາມນີ້ເດີ ຊ່ອງບ່າວຈັນນີ້ເດີ ຂອບໃຈອີ່ຫຼີເດີ. ໂອ້ ພີ່ນ້ອງເອີຍເນາະ ເພິ່ນໃຫ້ອັນກົດຕິດຕາມຊ່ອງບ່າວຈັນເດີ ແລ້ວກະຊື້ເສື້ອຊ່ອຍບ່າວຈັນນີ້ເດີເນາະ. ໂດຍ ຢາກໄດ້ເສື້ອງາມໆໃສ່ ຢາກໄດ້ໃສ່ແລ້ວ ໃສ່ແລ້ວດຸ ພີ່ນ້ອງ ໃສ່ແລ້ວໝັ່ນ ໃສ່ແລ້ວງາມ ໃສ່ແລ້ວຫຼໍ່ເນາະ. ໂດຍ. ເວົ້າໄປເລື້ອຍໆແລ້ວ ລາວບ່າວກໍໄດ້ພີ່ນ້ອງເອີຍ. ໂດຍ ມັນຢູ່ທີ່ຄົນເນາະລູກເນາະ. ໂດຍ. ເສື້ອງາມໄດ້ຍ້ອນໄມ້ແຂວນພີ່ນ້ອງເອີຍເນາະ ພີ່ນ້ອງເນາະ. ຄົນງາມໃສ່ກໍງາມເນາະລູກເນາະ. ໂດຍ. ເຫັນບໍ່ ນ້ອງມາຍເພິ່ນກໍງາມເດ້ພີ່ນ້ອງເອີຍເນາະ. ເພິ່ນໃຫຍ່ອີກສັກໜ້ອຍນີ້ ໂອ້ ເນາະ ກັບນ້ອງມາຍເພິ່ນນີ້ ສອງຄົນເພິ່ນຜູ້ໃດເດ້ຊິເອົາຄູ່ເອົາຄອງກ່ອນເນາະ. ຢ້ານຜູ້ນ້ອງພີ້ແຫຼະ ອັນນີ້ຕາມເບິ່ງນີ້ພີ່ນ້ອງເອີຍເນາະ. ເຫັນແວວກ່ອນນີ້ເດີ. ບໍ່ພາວວ່າເນາະ ຕອນນັ້ນເນາະລູກເນາະ. ໂດຍ. ຢູ່ນຳພໍ່ນຳແມ່ກ່ອນ ເຮັດວຽກເຮັດງານໃຫ້ພໍ່ໃຫ້ແມ່ກ່ອນ. ໄປຊັ້ນເນາະ ພາກັນແບກໄປສົ່ງລາວບ່າວຢູ່ລົດແດ່ພີ່ນ້ອງເອີຍເນາະ. ໂດຍ ດຽວ ເດີ ທີ່ຂອບໃຈ ຂອບ ໂດຍ ໂດຍ ອ້າຍເນາະ. ໂອ້ຍ ພີ່ນ້ອງເອີຍເນາະ. ມີແຮງຮອດເຮືອນ ເອົາ ອ້າຍຈັບຢູ່ໄໝ? ເຈົ້າ ເມືອປ້າກ່ອນເດີອ້າຍເດີ. ໂດຍ ໂດຍ ໂດຍ. ເດີນທາງປ້າກ່ອນມື້ນີ້ ເບິດເວລາແລ້ວພີ່ນ້ອງເອີຍເນາະ. ກະ ມີທຸກຄົນນີ້ແຫຼະ ທຸກທີມງານ. ໄປພຸ້ນແຫຼະ ຢູ່ລົດລາວບ່າວເນາະ. ຍັງຊິມາອີກຢູ່ ປະມານເມືອອີກສີ່ຫ້າມື້ ກະດຽວຊິຫວນຄືນມາຫາອີກພີ່ນ້ອງເອີຍເນາະ. ມາລຸ້ນກັນອີກວ່າຊິມີຂ່າວດີຫຍັງແດ່ພີ່ນ້ອງເອີຍເນາະ. ເສົາລາວກະນີ້ເດ້ເນາະ ລຸ້ນເຮືອນລຸ້ນຊານອີກຕື່ມເນາະ. ກະຫຼາຍຄູ່ຫຼາຍຄົນວ່າ ໂອ້ຍ ຢາກໃຫ້ນ້ອງເພິ່ນມີເຮືອນເດ້ ວ່າຊັ້ນພີ່ນ້ອງເອີຍ. ເອົາໄວ້ຫຼັງລົດໂລດລູກເອີຍ ໂຍນຂຶ້ນເລີຍເນາະ ໄດ້ບໍ່? ໂອ້ ໂທ້ ອ້າວ ພີ່ນ້ອງເອີຍເນາະ ເອົາລະບ່າວ ມີໝາກໄມ້ໃຫ້ຢູ່ ດຽວເມືອປັນກັນກິນເດີ. ໂດຍ. ລະບ່າວຊື້ມາໂລໜຶ່ງ ເຈົ້າຢາກໄດ້ຢູ່ບໍ່ຕົ້ນມັນ? ໂດຍ ຂ້ອຍຢາກໄດ້. ເບິ່ງຢູ່ຫາ ໝາກມັນໃຫຍ່ໆ ແຊບໆ ໄດ໋ພີ່ນ້ອງ ໝາກລິນຈີ່. ຊຸມເຈົ້າເອີ້ນໝາກຫຍັງຢູ່ພີ້? ລິນຈີ່. ລິນຈີ່ຄືກັນ. ໂດຍ. ພີ່ນ້ອງເອີຍ ອັນນີ້ເພິ່ນຊິນຳເຂົ້າມາແຕ່ຫວຽດນາມເນາະ ໝາກໃຫຍ່ໆ ນີ້ພີ່ນ້ອງເອີຍ. ຄັນປູກໄດ້ນີ້ ໂອ້ ເນາະ. ໂດຍ. ຢາກໄດ້ຢູ່ເນາະ ຕົ້ນມັນເນາະ. ໂດຍ. ຄັນຢາກໄດ້ເດີ ມາຮອບໜ້າລະບ່າວຊິຊື້ມາໃຫ້ລອງປູກເດີ. ໂດຍ. ເພື່ອລະບ່າວມາຢ້ຽມມາຢາມຫຼາຍຟ້າຫຼາຍປີ ພໍໄດ້ກິນນຳເນາະ. ໂດຍ. ໂອເຄ. ປູກໝົດ. ມີຫຍັງກໍປູກ ເນາະ. ມີຕົ້ນຫຍັງກໍເອົາເນາະລູກເນາະ. ໂດຍ. ປູກໃຫ້ມັນເຕັມ. ເບິ່ງຢູ່ເຮືອນນ້ອງມັນງາມເດ້ ເນາະ. ໂດຍ. ເບິ່ງແດ່ ຕົ້ນໝາກມ່ວງໝາກມັນລາວນີ້ພີ່ນ້ອງເອີຍເນາະ ປ້າ ໝາກກົງໝາກຂາມ ໝາກຍຸມ ໝາກເຟືອງ ໝາກພ້າວເນາະ ຄົບໝົດເລີຍເຮືອນລາວນີ້ພີ່ນ້ອງເອີຍ. ໂອ້ ດີໃຈ ດີໃຈເນາະ ນ້ອງເນາະ. ໂດຍ. ເອົາ ອັນ ລະບ່າວຊິເອົາເງິນໄປໃຫ້ຊື້ຢາໃຫ້ແມ່ຕູ້ເພິ່ນແດ່ເດີ. ໂດຍ. ໄປຊື້ຢາໃຫ້ແມ່ຕູ້ເພິ່ນແດ່ພີ່ນ້ອງເອີຍ. ລະບ່າວກະຢູ່ຫຼາຍມື້ຫຼາຍວັນ ເບິດເງິນກໍໄດ້ພີ່ນ້ອງເອີຍເນາະ ເບິດທັງເງິນເບິດທັງເວລາເນາະ. ໂດຍ. ລະບ່າວເອົາເງິນໃຫ້ຊຸມເຈົ້າອີກ 100,000 ເດີ. ຂອບໃຈເດີລະບ່າວ. ເອົາ ພີ່ນ້ອງເອີຍ ກະເອົາໄວ້ຊື້ຢາໃຫ້ຍາຍເນາະ. ໂດຍ. ດູແລເພິ່ນແດ່ລູກເອີຍເນາະ ເພິ່ນເຖົ້າແລ້ວເນາະ ເພິ່ນນີ້ແຫຼະລ້ຽງດູເຮົາມາແຕ່ນ້ອຍເນາະ. ໂດຍ. ເພິ່ນອຸ້ມເພິ່ນຊູ ເພິ່ນລ້ຽງເພິ່ນເກືອເຮົາ ໃຫ້ເຮົາໃຫຍ່ເຮົາໂຕເນາະ ບໍ່ໃຫ້ລືມບຸນຄຸນພໍ່ແມ່ເດີລູກເດີ. ໂດຍ. ເນາະ. ກະພວກອ້າຍນີ້ກະແລ້ວແຕ່ຊຸມເຈົ້າຊິຄິດເຫັນດອກພີ່ນ້ອງເອີຍເນາະ. ເມື່ອພາຍພາກໜ້າເຈົ້າອາດເປັນຄອບເປັນຄົວໄປແລ້ວ ເຈົ້າອາດຊິລ່ຳຊິລວຍໄປໜ້າ ກະສຸດຂຶ້ນຢູ່ກັບຊຸມເຈົ້າໂຕນັ້ນເນາະ. ໂດຍ. ພວກລະບ່າວກະບໍ່ໄດ້ວ່າຫວັງຫຍັງນຳຊຸມເຈົ້າພີ່ນ້ອງ ຫວັງວ່າຊຸມເຈົ້າຢູ່ຢ່າງມີຄວາມສຸກເນາະ. ໂດຍ. ແລ້ວກະບໍ່ອົບພະຍົບພົ້ນພີ້ ຖືກຕ້ອງກັນເດີລູກເດີ. ໂດຍ. ເນາະ ບໍ່ຮ້າຍພໍ່ຮ້າຍແມ່ເນາະ ເຊື່ອຟັງຄຳບອກຄຳສອນຂອງພໍ່ຂອງແມ່ເນາະ ເປັນຄົນຮູ້ຜູ້ດີເດີ. ໂດຍ. ເນາະ ເປັນຄົນຮູ້ ເປັນລູກຜູ້ຮູ້ຜູ້ໝັ່ນແບບຊີ້ຕະຫຼອດໄປເດີລູກເດີ. ໂດຍ. ເນາະ ດີໃຈນຳມື້ນີ້. ໂດຍ. ເມືອປະກ່ອນສະບາດນີ້ເດີ. ພໍ້ກັນອີກ. ຖ້າເປັນຊິຊື້ຊອຍເດີ ເສື້ອບ່າວຈັນເດີ ງາມອີ່ຫຼີເດີ. ເນາະ ໂອ້ ມື້ວານນີ້ຕົກໃຈຢູ່ບໍ່? ໂດຍ. ຕົກໃຈຢູ່ບໍ່? ບ່າວໜູອີ່ຫຼີເນາະ ມື້ວານນີ້ເນາະ. ໂດຍ. ໂອ້ຍ ລະບ່າວກໍເຮັດໄປເລື້ອຍໆ ພີ່ນ້ອງເອີຍເນາະ. ນ້ອງເພິ່ນຕົກໃຈເບິດ ຄິດວ່າມີສັດອີ່ຫຼີລະວ່າ ພີ່ນ້ອງເອີຍເນາະ. ໂດຍ. ເອີຍ ໄປຊະເນາະ ຫາກິນເຂົ້າກິນນ້ຳກິນໄດ້ບໍ່ມື້ນີ້? ກິນແລ້ວ ກິນເຂົ້າເຊົ້າ ກິນບ່າວບຸນສະຫວັດ ບຸນບັງປາ. ຊື້ປີ້ງໄກ່. ໂອ້ ເພິ່ນຊື້ປີ້ງໄກ່ໃຫ້. ໂດຍ. ເດ້ພີ່ນ້ອງເອີຍເນາະ ຊື້ປີ້ງໄກ່ ຊື້ໝົກອີ່ສັງເພິ່ນເຫັນຢູ່ມື້ເຊົ້ານີ້ເນາະ. ໂດຍ. ແຊບໆເນາະ. ໂດຍ. ເອົາ ອີກໜຶ່ງ ສອງ ສາມ ສີ່ ອີກສີ່ຫ້າມື້ລະບ່າວຊິຂຶ້ນມາອີກເດີ. ໂດຍ. ກິນເຂົ້າ. ຮະ? ກິນເຂົ້າກ່ອນ. ກິນເຂົ້າ. ໂດຍ. ບໍ່ເປັນຫຍັງດອກ ດຽວລະບ່າວຊິເມືອແຕ່ເວັນມື້ນີ້. ໂດຍ. ຊິເມືອຮອດແຕ່ເວັນກ່ອນ ຄິດຮອດລູກສາວແຫຼະ. ໂດຍ. ເດີນທາງປອດໄພເດີລະບ່າວ. ທາງປອດໄພເດີ ທີມງານ. ໂດຍ. ເດີ. ໂດຍ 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 ພີ່ນ້ອງເອີຍເນາະ ຢູ່ດີມີແຮງ. ໂດຍ. ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນ ນອນໄດ້ໝື່ນ ຕື່ນໄດ້ແສນ. ຂອບໃຈເດີ ຊື້ຊອຍເດີ ເສື້ອລະບ່າວ ບ່າວຈັນເດີ. ໂອ້ຍ ເນາະ ຈ້າງ 100 ດຽວ ດິນໃຫ້ເປັນພັນເລີຍນີ້ ພີ່ນ້ອງເອີຍເນາະ. ເອົາ ດຽວເບິ່ງ ຖ້າຂາຍດີ ດຽວລະບ່າວຊິເອົາເສື້ອມາໃຫ້ອີກເດີ ຊະເດີ. ເນາະ. ໂດຍ. ໂອເຄ ມື້ນີ້ໄປແລ້ວອີ່ຫຼ້າ. ໂດຍ. ສະບາຍດີເນາະ. ສະບາຍດີ ປອດໄພເດີລະບ່າວ. ໂດຍ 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 ໄປເນາະ ເອົາເມືອປັນນ້ອງກິນເດີ. ໂດຍ. ພີ່ນ້ອງເອີຍ ໂອ້ ເນາະ ຜູ້ໃດກໍຍ້ອງວ່າຜູ້ດີເດີ ນ້ອງອັນມາຍໃສ່ວ່າຊັ້ນ ພີ່ນ້ອງ ເສື້ອເນາະ ໄຊ M ຫຼາຍຄູ່ຫຼາຍຄົນເພິ່ນກໍບອກວ່າຢາກໃຫ້ບ່າວຈັນເຮັດໄຊນ້ອຍລົງມາກວ່ານີ້ແດ່ເນາະ ເພາະວ່າມັນເດັກນ້ອຍຊິໄດ້ໃສ່ແດ່ວ່າຊັ້ນ ພີ່ນ້ອງເອີຍ. ບໍ່ໄດ້ເຮັດນ້ອຍກວ່ານີ້ຊ້ຳເນາະ. ອ່ະ ຟັງເບິ່ງຮອບນີ້ເບິດກ່ອນ ພີ່ນ້ອງເອີຍ ຮອບໜ້າຮອບໃນຍັງວ່າກັນອີກ. ພໍ່ຕູ້ເພິ່ນກຳລັງເຮັດ ລົງເຮັດເອງເລີຍ ເກັ່ງອີ່ຫຼີພໍ່ຕູ້ນີ້ ພີ່ນ້ອງເອີຍເນາະ. ຮູ້ຈັກຊ່ອຍຕົວເອງແບບຊີ້ ບໍ່ໄດ້ຢູ່ຊື່ໆ. ໂອ້ ຕອກບະລຶ້ມຕຶ້ມຕັ້ມຢູ່ ພີ່ນ້ອງເອີຍ ຂຶ້ນໂຄງຫຼັງຄາ. ເມືອປະເດີພໍ່ຕູ້ເດີ ເມືອບ້ານກ່ອນມື້ນີ້. ມາຮອບໜ້າ ຈຸໄຟໝົ້ງຂີ້ຕາໄຟໃໝ່ໃຫ້ເບິ່ງແດ່ເດີ. ໂອ້ຍ ບໍ່ມີອາຫານພາກໄດ້ນີ້ເດີ. ໂອ້ຍ ບໍ່ເປັນຫຍັງ ເອົາໄວ້ກິນໂລດ ເອົາໄວ້ກິນໂລດ ບໍ່ເປັນຫຍັງເດີ. ໂດຍ ຢູ່ດີ ເຈົ້າ ເຈົ້າ ເຈົ້າ. ໂດຍ ໂອ້ຍ ພີ່ນ້ອງເກັ່ງອີ່ຫຼີເຈົ້ານີ້ເນາະ ເຮັດເອງກໍໄດ້ ອັນນີ້ພີ່ນ້ອງເອີຍ. ໂອ້ ເອົ້າ ສະບາຍດີ ສະບາຍດີ. ໂອ້ຍ ພີ່ນ້ອງເອີຍເນາະ ດີໃຈ ຕູ້ເພິ່ນກໍໄດ້ເນາະ ໂອ້ ຍິ້ມແຍ້ມ ລາວກໍ ໂອ້ຍ ສຸດຕັນຕື້ນຕັນ ພີ່ນ້ອງເອີຍເນາະ. ໄດ້ບ້ານໄດ້ເຮືອນໄດ້ທີ່ໄດ້ດິນເປັນຂອງຕົວເອງເນາະ ຄອບຄົວໜຶ່ງ ເພິ່ນກໍສາມາດຂຶ້ນມາຈາກຮູບເຫວ ພີ່ນ້ອງເນາະ. ກະຂອບມົກຂອບໃຈຈາກໃຈເລີຍ ພີ່ນ້ອງເອີຍເນາະ ຜູ້ໃຫຍ່ໃຈດີ FC ທຸກໆທ່ານທີ່ຊົດຊ່ວຍຜ່ານທາງຊ່ອງສາຍບຸນຂອງພວກເຮົາເນາະ ແລ້ວກະເບິ່ງຊົມທຸກໆຊ່ອງ ຈົນເກີດໃຫ້ມີແຮງບັນດານໃຈສູ້ຕໍ່. ພວກເຮົາກະຊິຂໍປະຕິຍານຕົນເນາະ ພີ່ນ້ອງເນາະ ຊິເຮັດເພື່ອພີ່ເພື່ອນ້ອງແບບນີ້ຕະຫຼອດໄປ ຈົນກວ່າຊິບໍ່ມີຄົນເບິ່ງພຸ້ນແຫຼະ ວ່າຊັ້ນຊະ ພີ່ນ້ອງເອີຍເນາະ. ຕາບໃດທີ່ວ່າຍັງມີຜູ້ສະໜັບສະໜູນ ຕາບໃດຍັງມີຜູ້ເບິ່ງຜູ້ຊົມແບບນີ້ເນາະ ທາງພວກເຮົາກະຊິຂໍເປັນສະພານບຸນແບບນີ້ຕະຫຼອດໄປເນາະ ພີ່ນ້ອງ. ເອົ້າ ມື້ນີ້ໄປແລ້ວ ພີ່ນ້ອງເອີຍ ສະບາຍດີເດີເນາະ.